ໃນປັດຈຸບັນ. ດ້ວຍເຈດຈຳນົງຂອງເຈົ້າຂອງທຸລະກິດທີ່ເປັນຄົນອາເມລິການັ້ນ ແມ່ນຕ້ອງການໃຫ້ສະຖາບັນແຫ່ງນີ້ເປັນສະຖາບັນຮ່ວມລະຫວ່າງຄົນລາວ ແລະ ຄົນຕ່າງປະເທດ, ເຊິ່ງບໍ່ແມ່ນສະຖາບັນຂອງຕ່າງປະເທດແຕ່ພຽງຜູ້ດຽວ. ຫຼັງຈາກນັ້ນ LALC ຈຶ່ງໄດ້ກາຍມາເປັນສະຖາບັນຮ່ວມລະຫວ່າງຄົນລາວ ແລະ ຄົນຕ່າງປະເທດ. ທີ່ມີທ່ານ ທອງສອນ ພຸດສະຫວັດ ເປັນຜູ້ອຳນວຍການໃຫຍ່ ໂດຍການຖືຫຸ້ນຈຳນວນ60%. ທ່ານນາງ ເວີຈິເນຍ ວານ ໂອສຕຣານ ເປັນຮອງອຳນວຍການ ແລະ ໄດ້ຖືຫຸ້ນຈຳນວນ40%. ໃນປີ1997 ສູນລາວອາເມລິກາຈຶ່ງໄດ້ປ່ຽນຊື່ມາເປັນ ວິທະຍາໄລລາວອາເມລິກາ LAC ເປັນວິທະຍາໄລເອກະຊົນແຫ່ງທຳອິດທີ່ໄດ້ເປີດສອນໃນລະດັບປະລິນຍາຕີສາຂາບໍລິຫານທຸລະກິດ ແລະ ປະລິນຍາຕີສາຂາພາສາອັງກິດ, ເຊິ່ງຮັບຮອງໂດຍກະຊວງສຶກສາທິການ. ໂດຍມີທ່ານ ທອງສອນ ພຸດສະຫວັດ ເປັນຜູ້ອຳນວຍການໃຫຍ່ຝ່າຍລາວ ແລະ ທ່ານນາງ ເວີຈິເນຍ ວານ ໂອສຕຣານ ເປັນຮອງອຳນວຍການຝ່າຍຕ່າງປະເທດ. ດ້ວຍການຮ່ວມມືຮ່ວມແຮງກັນເພື່ອບໍລິຫານວິທະຍາໄລໃຫ້ມີຄວາມແຂງແກ່ນ, ຈຶ່ງເຮັດໃຫ້ LAC ເປັນທີ່ຮັບຮູ້ຈາກນັກສຶກສາຫຼາຍຂຶ້ນ ແລະ ໄດ້ຮັບການຊີ້ນຳຈາກກະຊວງສຶກສາທິການ ໃຫ້ວິທະຍາໄລລາວອາເມລິກາຄວນມີອາຄານຫຼັງທີ່ໃຫຍ່ ແລະ ກວ້າງຂວາງກວ່າເກົ່າ ເພື່ອຮອງຮັບຈຳນວນນັກສຶກສາທີ່ເພີ່ມຂຶ້ນຢູ່ສະເໝີນັ້ນ. ຫຼັງຈາກນັ້ນ, ວິທະຍາໄລລາວອາເມລິກາຈຶ່ງໄດ້ສ້າງອາຄານຫຼັງໃໝ່ຂຶ້ນ, ເຊິ່ງເປັນອາຄານທີ່ທັນສະໄໝທີ່ສຸດໃນເວລານັ້ນ. ມີຫ້ອງຮຽນທີ່ກວ້າງຂວາງ, ຄົບວົງຈອນໄປດ້ວຍສິ່ງອຳນວຍຄວາມສະດວກຕ່າງໆໃນການຮຽນ ແລະ ການສອນ. ຈາກຄວາມພ້ອມຂອງວິທະຍາໄລທີ່ມີເຕັມທີ່ ແລະ ມີຈຳນວນນັກສຶກສາສູງເຖິງ 1,300 ກວ່າຄົນນັ້ນ, ວິທະຍາໄລລາວອາເມລິກາໄດ້ເປີດກວ້າງເປັນທາງການໃນປີ 2001. ປັດຈຸບັນ, ວິທະຍາໄລລາວອາເມລິກາຕັ້ງຢູ່ນະຄອນຫຼວງວຽງຈັນ, ບ້ານໂພນເຄັງ, ເມືອງໄຊເສດຖາ, ຖະໜົນໄກສອນ ພົມວິຫານ, ອາຄານເລກທີ 226. ເຊິ່ງມີຜູ້ອຳນວຍການທັງສອງທ່ານ, ທ່ານ ທອງສອນ ພູສະຫວັດ ອຳນວຍການໃຫຍ່ ໄດ້ຮັບຜິດຊອບທາງດ້ານວຽກງານການບໍລິຫານ. ທ່ານນາງ ເວີຈິເນຍ ວານ ໂອສຕຣານ ຮອງອຳນວຍ